ຮາຍທຸກຄົນ ຕອນນີ້ເລີກຮຽນແລ້ວ ວັນສຸກ ກະມາທົວໜ້ອຍໜຶ່ງ. ຕາຍເດ້ ກູຢູ່ແຄມທາງ. ຕອນນີ້ພາເບຍມາຊື້ກະປຸກອອມສິນ. ເຮລໂລ ເຮລໂລ ຮາຍທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເຈນນີ້ເວີ ຄືມື້ນີ້ປະເດັນກໍຄືເຈນວ່າເຈນຈະເຮັດຄລິບວອກໜຶ່ງວັນ ໄປກິນນັ້ນໄປກິນນີ້ ແລ້ວທ່ຽວມາແຂກວ່າຊັ້ນ ພັດວ່າບໍ່ເປັນໃຈປານໃດ ແມ່ໂທນຳມາໜຶ້ງເຂົ້າ ກະໂອເຄ ເປັນວ່າມື້ນີ້ເຮົາຈະມາເຮັດຄລິບ ແມ່ນຫຍັງຢູ່ໃນກະເປົາ ນີ້ຄືກະເປົາໄປໂຮງຮຽນຂອງເຈນເອງ ແລ້ວກະມື້ນີ້ຈະມາເຮັດຄລິບ ມີຫຍັງແດ່ທີ່ຢູ່ໃນກະເປົາເນາະ ໄປເບິ່ງກັນເລີຍວ່າກະເປົານັກຮຽນດີເດັ່ນຈະມີຫຍັງແດ່ ໄປເລີຍ ມາເບິ່ງຢ່າງທີໜຶ່ງກັນເລີຍທຸກຄົນ ກໍຄືນ້ຳນັ້ນເອງເນາະ ທຸກມື້ເຈນຈະມີນ້ຳຕິດກະເປົາໄປໂຮງຮຽນທຸກມື້ ແລ້ວກໍຈະເປັນຄົນທີ່ກິນນ້ຳຫຼາຍ ກໍເລີຍເອົານ້ຳໄປກິນ ແລ້ວກໍກິນນ້ຳຫຼາຍ ກິນນ້ຳຕະຫຼອດ ກໍເລີຍມີນ້ຳເອງ ສິ່ງທີ່ຂາດບໍ່ໄດ້ເລີຍໃນກະເປົາໄປໂຮງຮຽນຂອງເຈນ. ແລະ ຢ່າງທີສອງກໍຄືສາຍແອວເນາະ ບໍ່ແມ່ນເຊືອກຜູກຄໍຕາຍ ມັນຄືສາຍແອວ ເພາະວ່າເຈນ ຢ່າບອກໃຜເດີ ເຈາະໄວ້ ບໍ່ມັກໃສ່ສາຍແອວ ເລີຍຕິດກັບສາຍແອວໄປໂຮງຮຽນ ເພາະວ່າບາງເທື່ອໄປກວດລະບຽບ ແລ້ວກໍຈະມີປຶ້ມ ມັນອາດຈະແບບຕອນເຊົ້າໄປປະມານສາມຫົວ ຕອນແລງສອງຫົວ ກໍແບບຂຶ້ນຕາມວິຊາທີ່ຮຽນໃນມື້ນັ້ນໆ ແລ້ວກະຕໍ່ມາແມ່ນກະເປົາ ກະເປົາເງິນຂອງເຈນເນາະ ເຈນຈະເອົາໄປແບບນີ້ ທີ່ຈິງມັນບໍ່ໄດ້ມີເງິນໃດ ມັນຄືກະເປົາລ້າໆ ແຕ່ເອົາໄປພໍຄືນ. ຕໍ່ມາ ເຊື່ອວ່າທຸກຄົນຈະຕ້ອງມີ ນັ້ນກໍຄືຫວີນັ້ນເອງ ເອົາຫວີໄປໂຮງຮຽນ ແຕ່ກໍບໍ່ຮູ້ແຫຼະ ເອົາໄປສ່ວນຫຼາຍກໍບໍ່ໄດ້ມັກໃຊ້ໃດ ເວົ້າອີ່ຫຼີ ບໍ່ໄດ້ມັກໃຊ້ເລີຍທຸກຄົນ. ຕໍ່ມາແມ່ນນີ້ ນີ້ຄືຣູເລີ ບໍ່ຫຼິ້ນ ບໍ່ຫຼິ້ນ ຕໍ່ມາແມ່ນມີດ ປີ້ງ ແລ້ວກະໄມ້ສ້ອມໃຫຍ່ເນາະ ກະໄມ້ສ້ອມໃຫຍ່ນີ້ກະຈຳໄວ້ສ່ຳນີ້ ແລ້ວກະອັນນີ້ແມ່ນອັນສຸດທ້າຍທີ່ໄມ້ສ້ອມໃຫຍ່ ກະບໍ່ຮູ້ວ່າເອົາມາເຮັດຫຍັງ ມາຕິດກະເປົາໄປເຮັດຫຍັງກະບໍ່ຮູ້. ສ້ອມນ້ອຍນີ້ມັນຈະມີໂບມັດຜົມ ເອົາໄປ ແລ້ວກະເອົາໄປເຜື່ອ ບາງເທື່ອມັນເຫ່ຍຕາມທາງ ມັດເຫ່ຍບໍ່ຮູ້ເປັນຫຍັງ ສົງໄສຢາກໃຫ້ຊື້ຕະຫຼອດ. ນີ້ຢາງມັດຜົມ ເອົາໄປເຮັດຫຍັງກະບໍ່ຮູ້ ເອົາໄປເຖາະ. ກະອັນນີ້ເປັນໂມ່ງ ກະບໍ່ເຂົ້າໃຈວ່າເປັນຫຍັງຕ້ອງເອົາໂມ່ງໄປສອງອັນ ເປັນຕ້ອງເອົາໂມ່ງໄປສອງອັນ ອັນໂມ່ງໂຕນີ້ບໍ່ຖືກ ອັນໂມ່ງໂຕນີ້ຖືກ ກໍເລີຍຕ້ອງເອົາໄປ. ຕໍ່ໄປນີ້ຊິບໍ່ເອົາໄປແລ້ວລະ ເອົາໄປ ເອົາໄປ. ແລ້ວກະຫວີນ້ອຍ ເອົາໄວ້ຫວີຜົມນ້ອຍນີ້ ເອົາຢູ່ເດ້ທຸກຄົນ ຂາດບໍ່ໄດ້ເລີຍຫວີ. ແລ້ວກະຢ່າງສຸດທ້າຍ ສຸດທ້າຍສຸດເນາະ ລິບສະຕິກ ຄືທຸກຄົນ ລິບສະຕິກກັບຫວີນະ ຫ້າມຂາດເລີຍເດ້ ຂາດບໍ່ໄດ້ເລີຍ. ໂອເຄ ມາສ່ຳນີ້ເນາະ ໃນກະເປົາຂອງເຈນກໍຈະມີສິ່ງຂອງທີ່ມັນກະບໍ່ແມ່ນເຄື່ອງຂອງນັກຮຽນຫຼາຍຢູ່ເນາະ ສິ່ງທີ່ຄວນຈະມີກໍຄືປຶ້ມຮຽນ ດິນສໍຫຍັງກະບໍ່ຄ່ອຍຈະມີ ກະມີສ່ຳນີ້.